ສະຫະພັນແມ່ຍິງຮາກຖານ ວິທະຍາໄລຄູສາລະວັນ ສະຫຼຸບຂະບວນການແຂ່ງຂັນ 3D ປະຈຳປີ 2025 ແລະ ສືບຕໍ່ເປີດຂະບວນການແຂ່ງຂັນ 3D ປີ 2026 ຢູ່ທີ່ສະໂມສອນຂອງຕົນ ພາຍໃຕ້ການເປັນປະທານຂອງສະຫາຍນາງ ຄຳສະຫວັນ ຈັນສີຍະວົງ ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງຮາກຖານ ວິທະຍາໄລຄູສາລະວັນ, ໂດຍການເຂົ້າຮ່ວມຂອງສະຫາຍນາງ ເກສອນ ນວນວິໄລທອງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ສະຫາຍ ວັດທະນາ ໝັ້ນວິໄລ ເລຂາຄະນະພັກຮາກຖານ ຜູ້ອຳນວຍການວິທະຍາໄລຄູສາລະວັນ, ມີບັນດາສະຫາຍຮອງສະຫະພັນແມ່ຍິງຮາກຖານ, ແຂກທີ່ຖືກເຊີນ, ພະນັກງານຄູອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ກ່ອນອື່ນ, ຜູ້ເຂົ້າຮ່ວມກໍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານຂະບວນການແຂ່ງຂັນ 3D ຂອງສະຫະພັນແມ່ຍິງຮາກຖານ ວິທະຍາໄລຄູສາລະວັນ ໃນໄລຍະ 1 ປີຜ່ານມາ, ແມ່ນຕິດພັນກັບການສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ການຈັດຕັ້ງປະຕິບັດແຜນພັດທະນາແມ່ຍິງ ແປດເປົ້າໝາຍ, 19 ວຽກຈຸດສຸມ, 38 ວຽກງານຈຸດສຸມ ຂອງສະຫະພັນແມ່ຍິງແຂວງວາງອອກ ໃຫ້ປາກົດຜົນເປັນຈິງ. ສະຫະພັນແມ່ຍິງຮາກຖານ ວິທະຍາໄລຄູສາລະວັນ ປະກອບມີສະມາຊິກສະຫະພັນແມ່ຍິງທັງໝົດ 140 ກວ່າສະຫາຍ, ສະມາຊິກແມ່ຍິງພະນັກງານຄູອາຈານທັງໝົດ 63 ສະຫາຍ, ໃນນັ້ນປະກອບມີສະມາຊິກພັກ 34 ສະຫາຍ, ເປັນຄະນະພັກຮາກຖານໜຶ່ງສະຫາຍ, ເລຂາໜ່ວຍພັກສອງສະຫາຍ, ຮອງເລຂາໜ່ວຍພັກສອງສະຫາຍ, ຮອງຜູ້ອຳນວຍການໜຶ່ງສະຫາຍ, ຮອງຫົວໜ້າພະແນກສາມສະຫາຍ, ຫົວໜ້າພາກວິຊາສີ່ສະຫາຍ, ຮອງຫົວໜ້າພາກວິຊາສີ່ສະຫາຍ, ຜູ້ອຳນວຍການໂຮງຮຽນສາທິດສອງສະຫາຍ, ຮອງຜູ້ອຳນວຍການໂຮງຮຽນສາທິດສາມສະຫາຍ, ສະມາຊິກກຳມະບານ 100 ກວ່າສະຫາຍ. ເຂົ້າຮ່ວມຂະບວນການແຂ່ງຂັນ 3D ສົກປີ 2025 ມີທັງໝົດ 130 ກວ່າສະຫາຍ, ຜ່ານຂະບວນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ຂອງສະຫະພັນແມ່ຍິງຮາກຖານ ວິທະຍາໄລຄູສາລະວັນ ໃນປີ 2025 ຄື ພົນລະເມືອງດີ, ສາມາດຄັດເລືອກໄດ້ພົນລະເມືອງດີຈຳນວນ 130 ກວ່າສະຫາຍ, ກວມເອົາ 100% ຂອງຜູ້ເຂົ້າຮ່ວມທັງໝົດ. ພັດທະນາດີ ສາມາດຄັດເລືອກໄດ້ບຸກຄົນທີ່ໄດ້ຮັບການພັດທະນາດີໄດ້ 136 ສະຫາຍ, ກວມເອົາ 98% ຂອງຜູ້ເຂົ້າຮ່ວມທັງໝົດ. ສ້າງຄອບຄົວດີ ສາມາດຄັດເລືອກໄດ້ບຸກຄົນຄອບຄົວດີຈຳນວນ 138 ສະຫາຍ, ກວມເອົາ 100% ແລະ ສາມາດຄັດເລືອກໄດ້ບຸກຄົນ 3D ປະເພດໜຶ່ງ ເທົ່າກັບ 136 ສະຫາຍ, ກວມເອົາ 98 ກວ່າສ່ວນຮ້ອຍ. ຈາກນັ້ນໃນພິທີຍັງໄດ້ຜ່ານຂໍ້ຕົກລົງຢັ້ງຢືນແມ່ຍິງ 3D ໃຫ້ບຸກຄົນ ແລະ ຮາກຖານ, ພ້ອມທັງມອບໃບຢັ້ງຢືນໃຫ້ຮາກຖານ ແລະ ສະມາຊິກ, ໂດຍເປັນກຽດມອບໃບຢັ້ງຢືນຂອງສະຫາຍນາງ ເກສອນ ນວນວິໄລທອງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ສະຫາຍ ວັດທະນາ ໝັ້ນວິໄລ ເລຂາຄະນະພັກຮາກຖານ ຜູ້ອຳນວຍການວິທະຍາໄລຄູສາລະວັນ, ຮັບໂດຍຄະນະສະຫະພັນແມ່ຍິງຮາກຖານ ວິທະຍາໄລຄູສາລະວັນ ແລະ ສະມາຊິກສະຫະພັນແມ່ຍິງຕາມລຳດັບ.